ສະບາຍດີ ມື້ນີ້ຂ້າພະເຈົ້າຈະມາແກ້ບົດເລກເນາະ. ສຳລັບໂຕນີ້ມັນຈະແມ່ນບົດສອນບຳລຸງນັກຮຽນຊັ້ນ ມ.5 ເນາະ, ແຕ່ວ່າຂ້າພະເຈົ້າຈະມາແກ້ໃຫ້ນ້ອງໆໄດ້ເບິ່ງ ຢູ່ໃນຊັ້ນ ມ.4 ມ.3 ເນາະ. ຂອງບົດສອບເສັງນັກຮຽນເກັ່ງ ມ.ປາຍກໍມັກອອກ, ແຕ່ວ່າປັດຈຸບັນນີ້ສ່ວນຫຼາຍຈະອອກໃນຊັ້ນ ມ.4 ເນາະ. ເພາະວ່າບົດເລກໂຕນີ້ມັນງ່າຍ ຖ້າເຮົາເຂົ້າໃຈວິທີແກ້ມັນ. ຖ້າບໍ່ເຄີຍເຫັນ ຫຼືກໍບໍ່ເຄີຍແກ້ນີ້ກໍແກ້ບໍ່ໄດ້ເນາະ, ໃນຊັ້ນ ມ.ປາຍກໍແກ້ບໍ່ໄດ້. ແຕ່ວ່ານ້ອງໆນັກຮຽນທີ່ມີພອນສະຫວັນ ມັກຮຽນເລກນີ້ ມັນຈະງ່າຍດາຍເນາະ ສຳລັບບົດເລກໂຕນີ້. ແລ້ວໂຕນີ້ຈະເປັນພື້ນຖານຢູ່ໃນຊັ້ນ ມ.4 ມ.5 ມ.6 ເນາະ. ແລ້ວຂ້າພະເຈົ້າຈະມາແກ້ຂໍ້ທີ 2 ໃຫ້ເບິ່ງ ແລ້ວຂໍ້ທີ 2 ຂໍ້ທີ 3 ເນາະ, ຂໍ້ທີ 2 ຂໍ້ທີ 5 ຂໍ້ທີ 4 ກໍໄດ້. ແລ້ວມື້ນີ້ຈະມາແກ້ຂໍ້ທີ 2 ກ່ອນເນາະ, ຂໍ້ທີ 2 ກັບຂໍ້ທີ 4 ເພາະວ່າຂໍ້ທີ 3 ມັນຈະນຳໃຊ້ສູດອັນດຽວກັນເນາະ, ວິທີເທັກນິກການແກ້ອັນດຽວກັນ. ແລ້ວມາເບິ່ງບົດແກ້ເນາະ, ຈາກ A ເທົ່າກັບ 1 ສ່ວນໃຫ້ 1 ຄູນ 2 ບວກ 1 ສ່ວນໃຫ້ 2 ຄູນ 3 ບວກ 1 ສ່ວນໃຫ້ 3 ຄູນ 4 ບວກ 1 ສ່ວນໃຫ້ 4 ຄູນ 5 ບວກ 1 ສ່ວນໃຫ້ 5 ຄູນ 6. ແລ້ວເຮົາສັງເກດເຫັນວ່າ 1 ສ່ວນໃຫ້ 1 ຄູນ 2 ນີ້ ແລ້ວເຮົາມີສູດເນາະ, ມີສູດຄື 1 ສ່ວນໃຫ້ A ຄູນ B ຈະເທົ່າກັບ 1 ສ່ວນ B ລົບ A ຄູນໃຫ້ 1 ສ່ວນ A ລົບ 1 ສ່ວນ B ເນາະ. ແລ້ວໃຫ້ນ້ອງໆຈື່ສູດໂຕນີ້ 1 ສ່ວນ A ຄູນ B ຈະເທົ່າກັບ 1 ສ່ວນ B ລົບ A ຄູນໃຫ້ 1 ສ່ວນ A ລົບໃຫ້ B ເນາະ. ເມື່ອ A B ເປັນຈຳນວນຕິດຕໍ່ກັນເນາະ, ຈຳນວນຕິດຕໍ່ກັນ ໃຫ້ພວກນ້ອງຈື່ໃນນີ້ 1 ສ່ວນ A ຄູນ B ຈະເທົ່າກັບ 1 ສ່ວນ B ລົບ A ຄູນໃຫ້ 1 ສ່ວນ A ລົບ 1 ສ່ວນ B. ເມື່ອ A B ເປັນຈຳນວນຕິດຕໍ່ກັນ ກໍຄື 1 ສ່ວນໃຫ້ 1 ຄູນ 2 ເນາະ, 1 ກັບ 2 ນີ້ເປັນຈຳນວນຕິດຕໍ່ກັນ ກໍຄື 1 2 3 4 ເນາະ, ຫຼືວ່າ 1 ສ່ວນໃຫ້ 2 ຄູນ 3 ກໍເປັນຈຳນວນຕິດຕໍ່ກັນ, 2 3 ກໍຕິດຕໍ່ກັນເນາະ, 3 4 ກໍຕິດຕໍ່ກັນ. ສະນັ້ນເຮົາຈຶ່ງນຳໃຊ້ໄດ້ສູດໂຕນີ້ເນາະ. ສະນັ້ນມາແກ້ໂຕນີ້ A ນີ້ເທົ່າກັບ 1 ສ່ວນໃຫ້ 2 ລົບ 1, 1 ສ່ວນ A ຄູນ B ຈະເທົ່າກັບ 1 ສ່ວນ B ລົບ A ຄູນໃຫ້ 1 ສ່ວນ A ລົບໃຫ້ 1 ສ່ວນ B ເນາະ, ຄູນໃຫ້ ທີນີ້ A ຂອງເຮົາແມ່ນ 1 B ແມ່ນ 2 ເນາະ. ສະນັ້ນ 1 ສ່ວນ B ລົບ A ກໍຄື 2 ລົບ 1, 2 ລົບ 1 ຄູນໃຫ້ 1 ສ່ວນ 1 1 ສ່ວນ A ລົບໃຫ້ 1 ສ່ວນ B, B ຂອງເຮົາແມ່ນ 2 ແລ້ວ, ສະນັ້ນເຮົາຂຽນໄດ້ 1 ສ່ວນ 2 ເນາະ. ສຳລັບໂຕນີ້ແມ່ນພົດທີ 1 ນີ້, ພົດທີ 1 ສ່ວນ 1 ຄູນ 2 ນີ້ ບວກ 1 ສ່ວນ 3 ລົບ 2 ນຳໃຊ້ສູດນີ້ຄືກັນ 3 ລົບ 2 ຄູນໃຫ້ 1 ສ່ວນ 2 ລົບ 1 ສ່ວນ 3 ບວກ 1 ສ່ວນ 1 ສ່ວນ 4 ລົບ 3 ຄູນໃຫ້ 1 ສ່ວນ 3 ລົບ 1 ສ່ວນ 4 ບວກຢູ່ໃນລຸ່ມນີ້ເນາະ ເພາະວ່າມັນບໍ່ພໍແລ້ວ 1 ສ່ວນ ບໍ່ມີ ບໍ່ມີ ບໍ່ມີ. 多一片，多一片，看到一片了。 1 ສ່ວນ 1 ສ່ວນ 5 ລົບ 4 ເນາະ ຄູນໃຫ້ 1 ສ່ວນ 4 ລົບ 1 ສ່ວນ 5 ບວກ 1 ສ່ວນ 6 ລົບ 5 ຄູນໃຫ້ 1 ສ່ວນ 5 ລົບ 1 ສ່ວນ 6. A ເທົ່າກັບ A ເຮົາເທົ່າກັບ ເຮົາມາເບິ່ງຕົວນີ້ 1 ສ່ວນໃຫ້ 2 ລົບ 1 ກໍເທົ່າກັບ 1, 1 ຫານ 1 ກໍເທົ່າກັບ 1 ເນາະ. ແລ້ວເຮົາຂຽນໄດ້ 1 ສ່ວນ 1 ລົບໃຫ້ 1 ສ່ວນ 2 ບວກໃຫ້ 1 ສ່ວນ 3 ລົບ 2 ກໍເທົ່າກັບ 1, 1 ຫານ 1 ກໍເທົ່າກັບ 1. ສະນັ້ນເຮົາບໍ່ຂຽນເລີຍເລກ 1 ເນາະ ແລ້ວບວກກັບ 1 ສ່ວນ 2 ລົບ 1 ສ່ວນ 3 ບວກກັບ 1 ສ່ວນ 4 ລົບ 3 ກໍເທົ່າກັບ 1 ຄືກັນເນາະ ມັນຈະເທົ່າກັບ 1. ສະນັ້ນເຮົາ ເລກ 1 ເຮົາບໍ່ຂຽນເລີຍ ບວກ 3 ລົບ 1 ສ່ວນ 4 ກັບຕົວນີ້ 1 ສ່ວນ 5 ລົບ 4 ກໍເທົ່າກັບ 1. ສະນັ້ນເຮົາຂຽນໄດ້ 1 ສ່ວນ 4 ລົບ 1 ສ່ວນ 5 ບວກ 1 ສ່ວນ ເພາະວ່າ 1 ສ່ວນ 5 ລົບ 6 ລົບ 5 ນີ້ເທົ່າກັບ 1 ຄືກັນເນາະ ເຮົາຂຽນໄດ້ 1 ສ່ວນ 5 ລົບ 1 ສ່ວນ 6. ແລ້ວເຮົາຂຽນໄດ້ຕໍ່ 1 ສ່ວນ 1 ກໍເທົ່າກັບ 1 ລົບ 1 ສ່ວນ 2 ເຮົາປົດວົງເລັບອອກເນາະ ບວກ 1 ສ່ວນ 2 ລົບ 1 ສ່ວນ 3 ບວກ 1 ສ່ວນ 3 ລົບ 1 ສ່ວນ 4 ບວກ 1 ສ່ວນ 4 ລົບ 1 ສ່ວນ 5 ບວກ 1 ສ່ວນ 5 ລົບ 1 ສ່ວນ 6. ແລ້ວສັງເກດເຫັນວ່າ 1 ນີ້ ລົບ 1 ສ່ວນ 2 ບວກ 1 ສ່ວນ 2 ລົບ 1 ສ່ວນ 2 ກັບບວກ 1 ສ່ວນ 2 ນີ້ ມັນລົບກັນເທົ່າກັບ 0 ເນາະ. ສະນັ້ນມັນລົບກັນເທົ່າກັບ 0. ລົບ 1 ສ່ວນ 3 ກັບລົບ 1 ສ່ວນ 3 ບວກ 1 ສ່ວນ 3 ເທົ່າກັບ 0 ຄືກັນ. ລົບ 1 ສ່ວນ 4 ບວກ 1 ສ່ວນ 4 ເທົ່າກັບ 0. ລົບ 1 ສ່ວນ 5 ບວກ 1 ສ່ວນ 5 ກໍເທົ່າກັບ 0 ນະ. ຍັງເຫຼືອແຕ່ 1 ກັບລົບ 1 ສ່ວນ 6 ເນາະ ລົບ 1 ສ່ວນ 6. ສະນັ້ນມາຮອດນີ້ເຮົາຂຶ້ນຄູ່ຮ່ວມເນາະ ເອົາ 6 ຄູນ 1 ກໍເທົ່າກັບ 6 ລົບໃຫ້ 1 ສ່ວນໃຫ້ 6. 6 ລົບ 1 ເທົ່າກັບ 5, 5 ສ່ວນ 6. ດັ່ງນັ້ນ ເຮົາສະຫຼຸບໄດ້ວ່າ ດັ່ງນັ້ນ A ຂອງເຮົາແມ່ນເທົ່າກັບ 5 ສ່ວນ 6 ນະ. ນີ້ກໍຄືຄຳຕອບທີ່ເພິ່ນໃຫ້ເຮົາຊອກນະ. ສະນັ້ນ ຜົນບວກຂອງ 1 ສ່ວນ 1 ຄູນ 2 ບວກ 1 ສ່ວນ 2 ຄູນ 3 ບວກ 1 ສ່ວນ 3 ຄູນ 4 ບວກ 1 ສ່ວນ 4 ຄູນ 5 ບວກ 1 ສ່ວນ 5 ຄູນ 6 ນີ້ ມັນຈະເທົ່າກັບ 5 ສ່ວນ 6. ນີ້ຄືຄຳຕອບ. ຖ້າວ່ານ້ອງໆທີ່ມັກເນາະ ວິທີແກ້ຂອງຂ້າພະເຈົ້ານີ້ ຂໍກົດຕິດຕາມ. ຕົວນີ້ແມ່ນເປັນຊື່ຂອງຢູທູບເນາະ ຂອງຂ້າພະເຈົ້າ.